ດເສດຖະກິດພິເສດສາມຫຼ່ຽມຄຳ ແມ່ນເປັນເຂດເສດຖະກິດພິເສດຂະໜາດໃຫຍ່ ເຊິ່ງມີຊາຍແດນໃກ້ຄຽງກັນສາມປະເທດ ນັ້ນກໍຄື ສປປ ລາວ, ມຽນມາ ແລະ ລາຊະອານາຈັກໄທ, ມີແມ່ນ້ຳຂອງກັ້ນກາງ. ເປັນສາມຫຼ່ຽມທີ່ຫຼາຍຄົນຮັບຮູ້ດີໃນຄາວສະໄໝກ່ອນວ່າ ເປັນແຫຼ່ງທີ່ມີການປູກຝິ່ນເປັນອັນດັບຕົ້ນໆຂອງທາງ Southeast Asia ຫຼືວ່າອາຊີຕາເວັນອອກສຽງໃຕ້. ເຫັນຈຸດແຫ່ງນີ້ແມ່ນເປັນບ່ອນທີ່ຜະລິດຢາເສບຕິດ ແລະ ກະເປັນບ່ອນລັກເຄື່ອງຂອງຂ້າມຊາດໂດຍທີ່ຜິດກົດໝາຍ. ສະນັ້ນ ເມື່ອວ່າເຂດເສດຖະກິດພິເສດແຫ່ງນີ້ໄດ້ຖືກມີການພັດທະນາກາຍເປັນເຂດເສດຖະກິດພິເສດຂະໜາດໃຫຍ່ ກໍມີການປຸກສ້າງເປັນຊິຕີ້ທີ່ທັນສະໄໝ ຕິດໃກ້ກັບແຄມແມ່ນ້ຳຂອງ ເຮັດໃຫ້ຫຼຽວເຫັນໄດ້ໄກຈາກທາງຝັ່ງໄທ. ນອກຈາກນັ້ນກະສາມາດເຫັນໄດ້ໄກຈາກທາງປະເທດມຽນມາ ເປັນຈຸດເດັ່ນ ແລະ ກະນານາຊາດຕ່າງກໍຈັບຕາເບິ່ງວ່າ ໂຄງການນີ້ມີສ່ວນກ່ຽວພັນກັບທຸລະກິດສີເທົາຫຼືບໍ່, ໂດຍສະເພາະແມ່ນອາເມລິກາກໍໄດ້ຂຶ້ນບັນຊີສະຖານທີ່ແຫ່ງນີ້ຂຶ້ນກັບບັນຊີດຳ. ມາມື້ນີ້ຖືວ່າໂຄງການດັ່ງກ່າວນີ້ໄດ້ມີການກໍ່ສ້າງໄປຢ່າງໄວວາ, ຕຶກລາງບ້ານຊ່ອງ, ຖະໜົນຫົນທາງ, ສະໜາມບິນສາກົນໄດ້ໂຜ່ຂຶ້ນຢ່າງໄວວາ, ສ້າງຄວາມຈະເລີນຮຸ່ງເຮືອງສີວິໄລ ລຽບຕາມແຄມແມ່ນ້ຳຂອງ ຂອງເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ລ່າສຸດນີ້ ທູຕານຸທູດ ແລະ ກະອົງການຈັດຕັ້ງສາກົນ ຕ່າງກໍໃຫ້ຄວາມສົນໃຈເຂົ້າໄປຢ້ຽມຢາມເຂດເສດຖະກິດພິເສດສາມຫຼ່ຽມຄຳ. ດ້ວຍຂໍ້ມູນມາຈາກທາງປະຊາຊົນ ເຊິ່ງເປັນໜັງສືພິມຂອງລາວ, ເພິ່ນໄດ້ລາຍງານໃຫ້ຮູ້ກ່ຽວກັບທາງທູຕານຸທູດ ແລະ ກະອົງການຈັດຕັ້ງສາກົນ ໄດ້ເຂົ້າເຄື່ອນໄຫວຢ້ຽມຢາມເຂດເສດຖະກິດພິເສດສາມຫຼ່ຽມຄຳ ໃນວັນທີ 25 ກັນຍາທີ່ຜ່ານມານີ້. ມີບັນດາທູຕານຸທູດ ແລະ ກະອົງການຈັດຕັ້ງສາກົນປະຈຳ ສປປ ລາວ ນຳໂດຍທ່ານ ພົນຈັດຕະວາ ແອນອຸ່ນ ອານົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຄະນະຜູ້ແທນດັ່ງກ່າວ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍມີທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງເຈົ້າແຂວງບໍ່ແກ້ວ, ທ່ານ ເຄືອນເພັດ ວົງຈັນ ຮອງເຈົ້າແຂວງບໍ່ແກ້ວ, ຮອງຫົວໜ້າຄະນະຊີ້ນຳອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມພາກສ່ວນທີ່ກ່ຽວຂ້ອງຂອງແຂວງ ໃຫ້ການຕ້ອນຮັບທີ່ສະໜາມບິນສາກົນບໍ່ແກ້ວ. ຈາກນັ້ນ, ບັນດາທູຕານຸທູດອົງການຈັດຕັ້ງສາກົນປະຈຳ ສປປ ລາວ ກໍໄດ້ເຂົ້າຢ້ຽມພົບປະກັບທ່ານ ແປ້ນຄຳ ບຸດຈັນແພງ ຮັກສາການເລຂາພັກແຂວງ, ຮັກສາການເຈົ້າແຂວງແຂວງບໍ່ແກ້ວ ທີ່ໂຮງແຮມດວງດາວແຫ່ງດອກງິ້ວຄຳ. ໃນໂອກາດດັ່ງກ່າວ, ທ່ານ ແປ້ນຄຳ ບຸດຈັນແພງ ແມ່ນໄດ້ໃຫ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ບັນດາທູຕານຸທູດອົງການຈັດຕັ້ງສາກົນປະຈຳລາວ ທີ່ມາຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍ່ແກ້ວໃນຄັ້ງນີ້, ເຊິ່ງສະແດງໃຫ້ເຫັນເຖິງຄວາມສາມັກຄີ, ໄມຕີຈິດມິດຕະພາບ ແລະ ການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມາຕັ້ງແຕ່ດົນນານ ໃຫ້ນັບມື້ດີຂຶ້ນເລື້ອຍໆ. ໃນນັ້ນ, ທ່ານຮັກສາການເຈົ້າແຂວງ ແມ່ນຍັງໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໃຫ້ຄະນະຜູ້ແທນໄດ້ຮັບຊາບອີກດ້ວຍ. ໃນຕອນບ່າຍຂອງວັນດຽວກັນ, ບັນດາທູຕານຸທູດ ແລະ ອົງການຈັດຕັ້ງສາກົນປະຈຳ ສປປ ລາວ ແມ່ນໄດ້ໄປເບິ່ງໂຮງງານບຳບັດນ້ຳເສຍ, ສະໜາມກອບສາຍພູກິວລົມ, ໂຄງການພານິດກະສິກຳປ່າໄມ້, ບໍລິສັດດອກງິ້ວຄຳ ແລະ ກະໂຮງຮຽນປະຖົມດອກງິ້ວຄຳ. ສຳລັບໂຮງງານບຳບັດນ້ຳເສຍ, ເຊິ່ງເປັນໂຮງບຳບັດນ້ຳເສຍແບບທັນສະໄໝແຫ່ງທຳອິດໃນເຂດບໍລິເວນແມ່ນ້ຳຂອງ, ເພື່ອຮັກສາອາລິຍະທຳນິເວດ ແລະ ສຸຂະພາບຂອງປະຊາຊົນທີ່ຢູ່ອາໄສໃນບໍລິເວນເຂດເສດຖະກິດພິເສດສາມຫຼ່ຽມຄຳ. ໂຮງບຳບັດນ້ຳເສຍແມ່ນໄດ້ເປີດນຳໃຊ້ໃນປີ 2017 ສາມາດບຳບັດນ້ຳເສຍຈາກການນຳໃຊ້ໃນຊີວິດປະຈຳວັນຂອງປະຊາກອນຈຳນວນ ປະມານ 100,000 ຫາ 200,000 ຄົນ. ສຳລັບໂຄງການຜະລິດກະສິກຳ ແລະ ປ່າໄມ້ ກໍແມ່ນອີກໜຶ່ງໂຄງການທີ່ນອນຢູ່ໃນ 13 ກິດຈະການທີ່ທາງລັດຖະບານແຫ່ງ ສປປ ລາວ ໄດ້ຊຸກຍູ້ສົ່ງເສີມຕາມສັນຍາສະບັບປັບປຸງປີ 2014 ເຊິ່ງໄດ້ສ້າງຕັ້ງຂຶ້ນໃນປີ 2009. ປັດຈຸບັນແມ່ນວ່າມີເນື້ອທີ່ຜະລິດກະສິກຳປະມານ 1,300 ເຮັກຕາ, ມູນຄ່າຜົນຜະລິດປະມານ 100 ລ້ານຢວນ ສະກຸນເງິນຈີນ ຫຼື 14 ລ້ານໂດລາຕໍ່ປີ. ຍັງສືບຕໍ່ດຳເນີນໂຄງການທົດລອງນະວັດຕະກຳກະສິກຳກັບມະຫາວິທະຍາໄລໃນປະເທດຈີນ ແລະ ວິສາຫະກິດ, ພ້ອມທັງຄົ້ນຫາການປັບປຸງຢ່າງຕໍ່ເນື່ອງ ແລະ ກະເຊື່ອມໂຍງເຂົ້າກັບຕະຫຼາດສາກົນ. ຕໍ່ກັບສະໜາມກອບສາຍພູກິວລົມ ປະກອບມີສອງໂຄງການ. ໂຄງການທີໜຶ່ງແມ່ນຣີສອດສະໜາມກອບພູກິວລົມ, ສະໜາມກອບລະດັບ 18 ຂຸມ, 72 ພາ ແຫ່ງທຳອິດຂອງລາວ, ໂດຍນັກອອກແບບສະໜາມກອບທີ່ມີຊື່ສຽງຈາກປະເທດໄທ, ມີເນື້ອທີ່ 153 ເຮັກຕາ, ພື້ນທີ່ຫຼັກຂອງສະໜາມກອບຍາວ 7,585 ຫຼາ. ໂຄງການທີສອງແມ່ນສະໜາມກອບເທິງສາຍພູກິວລົມ, ມີແຜນຈະສ້າງຂະໜາດ 36 ຂຸມ, ໂດຍໄລຍະທີໜຶ່ງຈະມີການສ້າງ 18 ຂຸມ, ຕັ້ງຢູ່ເທິງສາຍພູກິວລົມ, ລະດັບຄວາມສູງແມ່ນ 720 ແມັດ, ເບິ່ງເຫັນວິວທິວທັດຕົວເມືອງ, ພູເຂົາ ແລະ ກະໜອງນ້ຳ. ໃນນັ້ນ, ໂຮງຮຽນປະຖົມດອກງິ້ວຄຳ ເປັນໂຄງການໜຶ່ງນອນຢູ່ໃນ 13 ກິດຈະການທີ່ທາງລັດຖະບານແຫ່ງ ສປປ ລາວ ໄດ້ຊຸກຍູ້ສົ່ງເສີມຕາມສັນຍາສະບັບປັບປຸງປີ 2014 ຂອງໂຮງຮຽນປະຖົມດອກງິ້ວຄຳ ແມ່ນໄດ້ຮັບການສ້າງຕັ້ງຂຶ້ນໃນປີ 2010 ແລະ ເລີ່ມລົງທະບຽນນັກຮຽນໃນປີ 2015. ການສ້າງຕັ້ງໂຮງຮຽນແຫ່ງນີ້ຂຶ້ນ ກໍເພື່ອເປັນການຊຸກຍູ້ສົ່ງເສີມວຽກງານການສຶກສາຢູ່ພາຍໃນເຂດ, ເຊິ່ງມີເນື້ອທີ່ 13,142 ຕາແມັດ, ປະກອບມີໂຮງຮຽນອະນຸບານ, ໂຮງຮຽນປະຖົມ ແລະ ມັດທະຍົມຕອນຕົ້ນ. ສ່ວນໂຮງຮຽນມັດທະຍົມຕອນປາຍ ແມ່ນໄດ້ວາງແຜນຈະສ້າງຂຶ້ນໃນອະນາຄົດອັນໃກ້ນີ້. ພາຍຫຼັງສຳເລັດ ແມ່ນຈະກາຍເປັນໂຮງຮຽນທີ່ໃຫຍ່ ແລະ ກະສົມບູນຄົບຖ້ວນທີ່ສຸດໃນເຂດເສດຖະກິດພິເສດ. ປັດຈຸບັນໂຮງຮຽນມີນັກຮຽນທັງໝົດ 806 ຄົນ, ໃນນີ້ລວມມີນັກຮຽນອະນຸບານ 285 ຄົນ ແລະ ກະໂຮງຮຽນປະຖົມ ແລະ ມັດທະຍົມ 521 ຄົນ. ໃນນັ້ນເປັນນັກຮຽນລາວຈຳນວນ 443 ຄົນ, ນັກຮຽນມຽນມາຈຳນວນ 274 ຄົນ, ນັກຮຽນຈີນ 87 ຄົນ ແລະ ນັກຮຽນໄທສອງຄົນ. ມີຄູອາຈານທັງໝົດຈຳນວນ 88 ຄົນ, ໃນນັ້ນມີອາຈານສັນຊາດຈີນຈຳນວນ 58 ຄົນ, ສັນຊາດລາວ 22 ຄົນ ແລະ ສັນຊາດມຽນມາແປດຄົນ. ໃນນັ້ນ ຄະນະຜູ້ແທນດັ່ງກ່າວຍັງໄດ້ໄປຢ້ຽມຢາມເບິ່ງປ່ອງຢ້ຽມສາມຫຼ່ຽມຄຳ ບ່ອນເຂດດອນຊາວ ບ້ານຈຳລອງເລື່ອງເລົ່າສາມປະເທດ, ຫໍວາງສະແດງຕ້ານຢາເສບຕິດ, ເທບນິຍາຍຕ້ານຢາເສບຕິດ, ບ້ານຂວັນສາມຫຼ່ຽມຄຳ ແລະ ໂຮງໝໍທິດຕາເວັນອອກລາວຕື່ມອີກ. ຂໍ້ມູນຂ່າວພາບໂດຍທາງສຳນານ.